ປັນຈັ່ງໃດທາງນີ້ຄືສີຕາຄັກແທ້ນີ້? ເລີ່ມບໍ່ໄຫວແລ້ວບໍ່? ເມືອກະນອນແລ້ວ. ເອົາ ເມືອໄດ້ອາບນ້ຳ ໄດ້ກິນເຂົ້າ ໄດ້ນອນເລີຍ. ຖາມວ່າໜ້າ ຄືນນີ້ເປົ່າວ່າ ຄືນນີ້ເປົ່າວ່າຊິມາໃຫ້ນອນນຳກໍນອນຕິ. ນອນບໍ່ມື້ຄືນນີ້ກະ? ບາດອັນຕື່ນເຊົ້າມາເລີຍໄປເລີຍນຳປ້າເລີຍ. ໂອ້ ປ້າຊິຍ່າງໄປອາບນ້ຳກະຍ່າງກັບມາກະເລືອດໄຫຼເລີຍ. ຫຍັງນະ? ໂອ້ ມັນຍັງນ້ຳເຂົ້າໄປເລີຍບໍ່ນີ້? ເຮືອນເຮົາຄືມີຍ່ຽວໝານ້ອຍແທ້ບໍ່? ໄປ ເຂົ້າໄປໃນພຸ້ນລະ. ເຮືອນຕົວມີໝານ້ອຍເນາະ. ກິນເນາະ ຜະດຶກແທ້ນີ້ບໍ່? ສຸດຍອດບໍ່ ຊຽງ? ກິນຄາວປາເນາະ. ນີ້ແຫຼະ ບໍ່ຊຽງເອີຍ ຂ້ອຍເວົ້ານະ. ເຂົ້າມາໄດ້ແລ້ວ ບັດວ່າອ້າຍໂທມາແຈ້ງຂ້ອຍວ່ານະ ກ້ອງມັນບໍ່ໄດ້ເດີ. ຄັນຊິປ່ຽນກ້ອງນະ ມັນຕົກຢູ່ປະມານ 4 ລ້ານ 4 ຂ້ອຍວ່າ ຊັ້ນກະເຈົ້າບໍ່ປ່ຽນກະໄດ້ ກະບໍ່ປ່ຽນກະໄດ້ ກະບໍ່ຕິດໃຫ້ຂ້ອຍ ເຈົ້າຄິດເບິ່ງ. ປ່ອຍໄປຊີ້ເລີຍ. ປ່ອຍແບບນີ້ເລີຍ. ປ່ອຍຮ້າງແບບນີ້ເລີຍ. ປ່ອຍຮ້າງແບບນີ້. ໂອ້. ເນາະ ໂອ້ ກ້ານປູກ້ານປາ ໂອ້ຍເນາະ ສ່ຳຊິກິນ. ໄປເນາະ ຖືວ່າຜ່ານໄປ 1 ຊົ່ວໂມງ ເກືອບ 2 ຊົ່ວໂມງ ມາແຕ່ໂຮງໝໍ ວ່າເພື່ອຊິເຂົ້າມາຮອດບ້ານກະ ໂອ້ ພີ່ນ້ອງເອີຍ ຖະໜົນຫົນທາງ ນ້ຳທະລັກເຈືອກຊ້າຍເຈືອກຂວາ ບວກກັບຄົນປ່ວຍແດ່ ບາດນີ້ເນາະ ເຮົາກໍຄ່ອຍມາຄ່ອຍໄປ. ເອົາເຮັດສົບແບບນັ້ນ. ກຳລັງເດີນທາງຮອດກາງໝູ່ບ້ານແລ້ວຕອນນີ້ເນາະ ມາສົ່ງທາງລຸງກັບປ້າ. ໂອ້ຍ ເຈັບເວີຍ. ເນາະ ເປັນແນວໃດເດ້ເນາະ? ເຊົາກິນ ວ່າໂຍກຊ້າຍໂຍກຂວາກໍເປັນວ່າເຈັບ. ຖາມນີ້ເລີຍລຸງກໍໄດ້. ຜົມເນາະ ຄືເວົ້າແຫຼະ ທາງບ້ານເຮົາ ຖ້າຝົນຕົກ. ເອົາເຮືອນເບົາລີຈອດເດີ ບໍ່ຊຽງເດີ. ຈອດນີ້ກ່ອນບໍ່? ເຮືອນເບົາລີ ລົງກັບປາກ່ອນ. ສະບາຍດີເດີເພິ່ນເດີ. ໂດຍ ສະບາຍດີ. ນີ້ເອົາຫຍັງລູກ? ຊັ້ນເນາະ ກັບ ປາໄປໃຫ້ພີ່ນ້ອງເອີຍ. ມາບ້ານເພິ່ນແລ້ວ ມາ ກິນເຂົ້າເຮືອນກັນກ່ອນກໍໄດ້ ຊິປີ້ງປາສູ່ກິນ. ຈັກແລ້ວເບິ່ງກ່ອນ ວ່ານັ້ນກໍຈັ່ງວ່າກັນຕົວນີ້. ຊິປີ້ງໄກ່ມາຢູ່ ແຕ່ວ່າຫັ້ນ ເມື່ອຊິປີ້ງໄກ່ກໍໄດ້ ແລ້ວແຕ່ ຄັນຢາກປີ້ງປາກະທະ ກໍບໍ່ເລື່ອງກັນ ນອນນະ. ບໍ່ເປັນຫຍັງ. ບໍ່ແມ່ນນອນນາພຸ້ນບໍ່ຈັກ. ບໍ່ ນີ້ແຫຼະ ໄປໃສ່. ເນາະ ເນາະ ປີ້ງໄກ່ລົງໃຫ້ລາວກ່ອນ. ເອົາເນາະ ສະບາຍດີພີ່ນ້ອງອີກລອບໜຶ່ງເດີເນາະ ເດິກດື່ນ ເພື່ອພີ່ນ້ອງ ເພື່ອຊິມາຮອດກະນີ້ແຫຼະພີ່ນ້ອງເນາະ ເຂົ້າມາບ້ານເຮົາໂລດ ມັນກໍບໍ່ຄືໃນເມືອງເດ້ພີ່ນ້ອງ ບ້ານນອກຂອງນາເຮົາ 7-8 ໂມງແລງນີ້ ນອນເບິດແຫຼະ ງຽບເຫງົາເບິດແຫຼະ ງຽບກິບເລີຍ. ໂອ້ ກໍຖືວ່າແຂງແຮງຢູ່ເນາະ ບໍ່ໄດ້ອັນນີ້ເນາະ ບໍ່ໄດ້ເຈັບ. ຈຶບ ໃຊ່ ເອົາປາບໍ່ນະ? ຄືບໍ່ໄຕ້ແດ່ ໄຟນະ ມືດແທ້ນະ ພຸ້ນ. ຫາ ໃຊ່ນະ ເປີດກະຈົກເບິ່ງຢູ່ຫະ. ລົງອີກ. ຢູ່ແຕ່ມາຕູ້ບໍ່? ເນາະ ເອົາ ເປັນຈັ່ງໃດທາງນີ້ຄືສີຕາຄັກແທ້ນີ້ ເລີ່ມບໍ່ໄຫວແລ້ວບໍ່? ເມືອກະນອນແລ້ວ. ເອົາ ເມືອໄດ້ອາບນ້ຳ ໄດ້ກິນເຂົ້າ ໄດ້ນອນເລີຍ. ຖາມວ່ານ້ຳໄມ່ອາບເລີຍ. ນ້ຳຕອນເຊົ້າກໍບໍ່ໄດ້ອາບບໍ່? ຖາມວ່າແປງແປງ ຟັນກໍບໍ່ໄດ້ແປງ. ນ້ຳກໍອາບ. ຈັກເທື່ອແລ້ວ ປົກກະຕິຂ້ອຍບໍ່ໄດ້ປານນີ້ໃດ໋ ເອີຍ. ຄືນນີ້ເປົ່າວ່າ ຄືນນີ້ເປົ່າວ່າຊິມາໃຫ້ນອນນຳກໍນອນຕິ. ນອນບໍ່ມື້ຄືນນີ້ກະ? ບາດອັນຕື່ນເຊົ້າມາເລີຍໄປເລີຍນຳປ້າເລີຍ. ໂອ້ ປ້າຊິຍ່າງໄປອາບນ້ຳກະຍ່າງກັບມາກະເລືອດໄຫຼເລີຍ. ວ່າຊິເມືອ ວ່າຊິເມືອອາບນ້ຳ. ໂອ້ ຫຍັງນະ? ປາ. ໂອ້ຍ ຄັກແທ້ນີ້. ເອົາ ປີ້ງນີ້ມັນນີ້ ອັນນີ້ປາຂາວນາເດ້ ບໍ່ໄດ້ແມ່ນປາ ນີ້ເດ້ ມາປີ້ງຕຳແຈ່ວໝາກກອກຂຶ້ນ ໂອ້ຍ ພີ່ນ້ອງເອີຍ. ບຽວ ພີ່ບຽວ ໂອ້ຍ ບຽວ ບໍລີລາວບອກວ່າໃຫ້ໄປເອົາ ບໍລີມາປີ້ງໃຫ້ປ້າກິນ ກັບເຂົ້າເນາະ ເຮັດກັບເຂົ້າ. ເອົາ ໄປຊະ ເດີນທາງຕໍ່ເຮົາເນາະ. ໂດຍ ໂດຍ. ດຽວມັນຊິເດິກ. ເບິ່ງເດີລູກເດີ. ພີ່ນ້ອງເອີຍ ມັນຍັງມີທີ່ຈອດເປັນແນວນີ້ບໍ່ຍາກເດ. ເບິ່ງເດີ ເບິ່ງເດີ. ເດ້ ນີ້ ເອົາ ປະຕູ. ດຽວໆໆ. ນັ່ງລົງເຈາະ ນັ່ງລົງເຈາະ ເຈາະ ຢາກບໍ່? ຢາກບໍ່ລູກ? ເອົານີ້ເຈົ້າ. ໃຊ່ ມັນປິດແຟດນັ້ນກໍໄດ້ ມັນ ແປັບດຽວກໍຮອດລະ ເປັນອັນນັ້ນກໍຮອດລະ. ເບິ່ງໄດ້ພີ່ນ້ອງ ມືກ້ອງກໍແບບເລີໆນີ້ໄດ້ ເພາະວ່າເມື່ອຍແລ້ວກໍ ຕາກໍຈະລອຍແລ້ວອະ. ຄືນນີ້ເຝົ້າເອື້ອຍບໍ່? ເອື້ອຍລະມານ້ຳມາອາບລໍ. ເຈົ້າກໍໄປອາບ ເລີຍ ອັນນີ້ ແລ້ວນາງກໍຊ່ວຍໜ້າກັນເດີ ພີ່ເດີ ຢ່າມາເປັນກັນເດີ ເດີ ພໍລົດ ນີ້ກໍເຈັບບໍ່? ໄປກິນທາງໃດທາງຢາເນາະ ຢູ່ ທາງໃດທາງຢາເນາະ. ເລື່ອງອາບນ້ຳອະ ຢ້ານພວກນີ້ຢ້ານເຈັບແຮງ ແຮງ. ໂອ້ ສະໜຸ່ມເຮົາແລ່ນຕາມນ້ຳໜ້າແຊວພຸ້ນນະ. ແມ່ນບໍ່ແລເນາະ ຊິ ປຶບ ເຮົາຫຶ້ນໆ ພີ່ນ້ອງເອີຍ. ມາແລ້ວ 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 ຊິວ່າແນວຄັນຄົນກໍໄດ້ ດີໃຈເລີຍ. ເອົາລະເມືອເລີຍ ເອວ ເວະເລີຍ ກັບມາແລ້ວເຊື່ອ. ໄປໄດ້ບໍ່? ຄາບໍ່? ຈອດໄວ້ນີ້ກ່ອນກໍໄດ້. ບໍ່ ຈອດ ຈອດໄວ້ໃນຊັ້ນບໍ່? ຄາ ຄາ ພໍ່ຄາ. ບໍ່ ນີ້ແຫຼະ ເອົາ ນີ້ແຫຼະ ລົງນີ້ແຫຼະ. ໄປ ບາດນີ້ຍ່າງຂ້າມມາເບິ່ງແລ້ວມັນລື່ນເນາະ. ເອົາມາພີ້ກໍໄດ້ກ້ອງ. ໄປດົມກ່ອນກໍໄດ້ ໄປ. ເອົາ ນັ່ງຢູ່ລົດເດີ ດຽວເອົາອັນເຄື່ອງຂອງລົງກ່ອນ. ໂອ້ ຂີ້ງົວແຕກຈາກລົດອັນນີ້ ໂພດແລ້ວນີ້. ໃສ ອຸ້ມຄົນບໍ່ ອຸ້ມແມ່ບໍ່? ເບິ່ງ ອຸ້ມແມ່ເລີຍບໍ່? ໂອ້ຍ ເວົ້າຫຍັງ ແນະນຳ. ເບິ່ງເດີ ມັນຢາກມື່ນຊ້ຳແທ້ເບິ່ງ. ໂອ້ ໂພດແລ້ວນີ້ກະເນາະ. ຮະ ໃຊ່ ມາຍັງນະ? ມາຍັງອັນນີ້ນະ? ເອົາປິດປະຕູ. ໂອ້ໂທ້ ເບິ່ງເດີ. ເຫັນບໍ່? ມີຫຍັງນະ? ໂອ້ ມີຫຍັງນ້ຳເຂົ້າໄປເລີຍບໍ່ນີ້? ເຮືອນເຮົາຄືມີຍ່ຽວໝານ້ອຍແທ້ບໍ່? ຍ່ຽວເລີຍ. ໄປ ເຂົ້າໄປໃນພຸ້ນລະ. ເຮືອນຕ້ອງມີໝານ້ອຍເນາະ. ເວລາມັນເຂົ້າ ເຂົາເປີດມັນເຂົ້າ ມັນກໍມີເດ້. ໂອ້ ເນາະ ນ້ຳປຽກ ນ້ຳທະລັກເນາະ. ປຽກບໍ່ໄດ້ ເສື້ອຂ້ອຍຕາກໄວ້ເຮືອນນີ້. ຕາກເສື້ອຊັ້ນບໍ່? ປຽກບໍ່ໄດ້. ໂອ້ ບໍ່ຢູ່ດອກ. ຍັງເຫຼືອຍັງບໍ່ນາງໃນລົດນະ? ອັນກະເປົາເດ້ຊະ. ດຽວໆ ລຸກໄປເກັບມາກ່ອນພີ່ນ້ອງເອີຍ. ກະເປົາ. ອັນວ່າ ຄັນເຮັດກຳແພງກໍເຂົ້າຄືເກົ່າ ນ້ຳນະ ມັນຕ່ຳ ມັນຕ່ຳເນາະ. ວ່າຊິປູ ວ່າຊິເຮັດອັນເທພື້ນຂຶ້ນໃໝ່ ບັດ ປິດປະຕູ ປິດບໍ່ໄດ້. ປຸກໂຕນີ້ກໍພໍແຮງ. ໝາຍຄວາມວ່າເຮົາຕ້ອງຍ້າຍ ທຸບກຳແພງຂຶ້ນໄປອີກວ່າ ທຸບຂຶ້ນໄປພຸ້ນອີກນະ ເນາະ ບໍ່ຊຽງເນາະ. ແມ່ນແຫຼະ ຕ້ອງເຮັດປະຕູໃໝ່. ທຸບຂຶ້ນໄປແລ້ວກໍ ນີ້ຊິເທພື້ນໃໝ່ວ່າ. ເອົາອັນນີ້ອະ ເອົາໄປໄວ້ກ່ອນນະ. ອັນໄມ້ຢູ່ຫັ້ນບໍ່ ໂຕນີ້ບໍ່? ໂຕຢູ່ພີ້ເນາະ. ເອົາເຄື່ອງກ່ອນ ເປັນຈັ່ງໃດອັນນີ້ເນາະ. ເປັນແລ້ວ. ອັນໃນກະເປົາບໍ່ໄດ້ມີອັນນັ້ນບໍ່ລຸງ? ບໍ່ມີ ລຸງບໍ່ມີຫຍັງ. ດຽວແປັບໜຶ່ງເດີ ເດີ ເບິ່ງພີ່ນ້ອງເອີຍ. ມື້ກີ້ນີ້ ໃສ່ເຫຍື່ອມາລຸງ. ເຫັນບໍ່? ບໍ່ໄດ້ປົ່ນຍ້ອນຢູ່ເດ້ນີ້. ເສັ້ນບໍ່ຊີ້ເດີພີ່ນ້ອງເອີຍ. ຖົງຢາງເດ້ໃສ່ອັນ ໂດຍ. ອັນນີ້ເຄື່ອງກະເປົາບໍ່ແຊງ ໃສ່ເສື້ອຜ້າ ນີ້ກະເປົາເຈົ້າລຸງ. ອາດຊິໄປປະເທດນອກເນາະ. ເອົ້າ ເກັບຫຼາຍໆເດ້ ໄປເປັນອາທິດເບາະ. ອ່ະ ພີ່ນ້ອງເອີຍເນາະ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີລູກເດີ. ອ່ະ ຖ່າຍຢູ່ນີ້ເດີ ແປັບໜຶ່ງເດີ ຖ່າຍນີ້ ດຽວພໍ່ມາເອົາກະຈົກເຂົ້າ. ກິນໝານ້ອຍພີ່ນ້ອງເອີຍ. ກຸຍແຮະເນາະ. ກຸຍເດ້ບັດນີ້ ເຂົ້າເຮືອນ. ອຸ້ຍ ລະວັງເດີຊຽງເອີຍ. ໂອ້ ພໍ່ກໍຊິຫາແນວເພິ່ນວ່າ ໂອ້ ບໍ່ໄດ້ເດ້ ລູກເຕົ້າຫັ້ນແຫຼະເນາະ. ໃສ ສະໝຸນໄປໃສເບິດຊັ້ນ ປຽກເບິດເລີຍເນາະ. ເອົາກຸນແຈມາຢູ່ນະ. ຍັງເຫຼືອຈັກໂຕນະ ໝານ້ອຍນີ້ລູກບໍ່? ໂຕດຽວນີ້ບໍ່? ບໍ່ ຍັງສອງໂຕ. ຈັກໜ້ອຍກໍແລ່ນໄປນຳຄົນອີກນີ້. ໂດຍ. ບໍ່ອີກເດ້ນີ້. ເອົາ ມາຮອດເຮືອນຮອດຊານຮຽບຮ້ອຍເດີເນາະ. ກະອັນໃດພີ່ນ້ອງເອີຍ ມື້ອື່ນກໍໄດ້ຈັ່ງວ່າກັນ. ອັນນີ້ກໍໃສ ກຸຍຍ່ຽວມາເນາະ. ມັນກຸຍອາກາດປຽກຊີ້ເນາະ. ໝາມັນຍ່ຽວຫັ້ນເນາະ ຝົນຕົກຊີ້ມັນຕ້ອງບິນຕິ. ເອົາສະເປນະສີດດັບກິ່ນເນາະ. ເບິ່ງກ່ອນບາດນີ້ເນາະ ກໍຍັງບໍ່ທັນໄດ້ກິນເຂົ້າກິນນ້ຳເດ້ພີ່ນ້ອງ. ແວະຊື້ອັນປີ້ງໄກ່ເຊໂນຫັ້ນແຫຼະ ມັນກໍຊິພຸ້ນແຫຼະ ຢູ່ເຮືອນພຸ້ນແຫຼະ. ປາດໂທ້ເນາະ ງຽບເນາະ ຢູ່ບ້ານເຮົານີ້. ປາຕາຍບໍ່ຊຽງເອີຍ ປ້າບໍ່ໄດ້ປ່ຽນນ້ຳ. ກິນ ກິນຫຶງເລີຍນີ້. ມີແຕ່ຊິເອົາໄປໃສ່ໄອ້ນີ້ແຫຼະ ໄປຖິ້ມໃສ່ກອໜໍ່ໄມ້ຫັ້ນແຫຼະ ໃຫ້ມັນເປັນປຸຍ. ກິນບໍ່ໄດ້ແລ້ວນີ້ ມັນເປື່ອຍບໍ່ໄດ້ນີ້. ໂດຍ ມັນມີແຕ່ໄປຖິ້ມໃສ່ກອໜໍ່ໄມ້ຫັ້ນແຫຼະ. ຖິ້ມກອໜໍ່ໄມ້ກ່ອນ. ນ້ອງເອີຍ ມາແລ້ວເພິ່ນບໍ່ສະບາຍ ເພິ່ນຢູ່ເຮືອນແລ້ວເພິ່ນບໍ່ໄດ້ປ່ຽນນ້ຳປູນ້ຳປາ ປາມັນຕາຍ. ມັນເປື່ອຍເບິດແລ້ວເນາະ ກິນບໍ່ໄດ້ດອກ ເອົາໄປໃສ່ປຸຍຊະ. ໂດຍ ເຮັດເປັນປຸຍ ດຽວເຈັບທ້ອງເຈັບໄສ້ອີກ. ໂດຍ ຍາກອີກແລ້ວ. ອັນນີ້ຄືແບບວ່າເຮົາອັນວ່າໄປໃສ່ຕົ້ນໄມ້ພີ່ນ້ອງເອີຍ ຕົ້ນກໍໄຜ່ແຫຼະ ເວລາຮອດຍາມນັ້ນມັນຈັ່ງງາມ ເອົາກິນໜໍ່ກິນແໜງມັນ. ເປັນຂີ້ຝຸ່ນເນາະ ເຂົາຮ້ອງເນາະ. ໂດຍ ເປັນເອີ້ນສານອາຫານນັ້ນແຫຼະວ່າຊຽງເອີຍ. ສຸດຍອດພີ່ນ້ອງເອີຍ ຕິດມືຕິດຕີນນີ້ເນາະ. ກິນເນາະ ຜະດຶກແທ້ນີ້ບໍ່. ສຸດຍອດບໍ່ຊຽງ. ກິນຄາວປາເນາະ. ນີ້ແຫຼະ ນີ້ແຫຼະ ບໍ່ຊຽງເອີຍ ຂ້ອຍເວົ້ານະ. ເອົາ ຕົກແລງມາ ພໍໄດ້ມາຂໍຈັກໜໍ່ຈັກໃດ ພໍໄດ້ມື້ແກງ. ມັນເລີ່ມງາມແລ້ວພີ່ນ້ອງ ເລີ່ມຫຼາຍ. ຢູ່ເຮືອນກໍມີຢູ່ສອງກໍ. ຢູ່ເຮືອນເຈົ້ານະບໍ່? ສອງກໍບັກໃຫຍ່ປີນີ້. ກໍໜໍ່ໄມ້ຈຳໄພບໍ່? ກໍໜໍ່ໄມ້ຫຍັງ? ໜໍ່ໄມ້ລ້ຽງນ້ອງ. ຄັກຢູ່ ໜໍ່ໄມ້ລ້ຽງນ້ອງ. ໜໍ່ໄມ້ລ້ຽງນ້ອງສອງກໍ. ກິນສຸດຍອດເລີຍພີ່ນ້ອງເອີຍ ກິນປາເນົ່າ. ເມົາກິນນີ້ພໍແລ້ວ. ເມົາກິນນີ້ກໍພໍແຮງ ບໍ່ຊຽງໃຫ້ເຈົ້າ. ເມົານີ້ມັນຢາກ. ໂອ້. ບໍ່ໄດ້ນະ ບໍ່ໄດ້ນະ ສອງສະຫາຍນີ້ຕ້ອງມີໃຫ້ຄົນເອົາໄປໄດ້ ສອງສະຫາຍນີ້ເດີ. ອັນຕະລາຍເດ້ນີ້. ບໍ່ ຍັງດຽວພັງບໍ່ໄດ້ໄປນະ. ບໍ່ ຄົນຕາຍເດ້ ເອົາຢາເຂົາ. ບໍ່ສາວ ບໍ່ໄດ້ຄິດ. ອັນວ່າ ອັນສອງໂຕນີ້ໃຜຊິເອົາໄປລ້ຽງນະ? ຈັກແລ້ວ ປ້າໝາຍລາວກໍຢາກໄດ້ຢູ່. ປ້າໝາຍໃຫ້ປ້າໝາຍໄປກໍໄດ້ ແບ່ງກັນ. ເພາະວ່າລາວກໍເລີຍວ່າຊິເອົາໄກ່ມາປ່ຽນເອົາ ລາວວ່າ ອາດຈະຊື້ແລ້ວມັນໄປມັນຕາຍລາວວ່າ. ໄປຄ້າໄຂ່ກັບມືໄປໃສ່ ຢ່າແລ້ວ ໄປເນາະ ຂາດທຶນເບິດ ຂາດທຶນເບິດ ແລ້ວຕິ. ຂອງຊື້ຂອງຂາຍ. ປີ້ງປາ ພໍໄດ້. ໂອ້ໂຕ ພີ່ນ້ອງເອີຍ ສຸດຍອດເລີຍ. ຈັບປາເນົ່າເມື່ອກີ້. ເອີ ແຕ່ກໍຕາມແຕ່ຊິກິນປີ້ງປາ ມັນຊິຕຳແຈ່ວບັກກອກຄັກໆ. ອັນເຂົ້າແນ່ເອົາໄດ້ບໍ່ລຸງ ແບ່ງເອົາຢູ່ບໍ່? ເຂົ້າກຳເດ້. ເອີ ບໍ່ເປັນຫຍັງ ອັນນັ້ນຂ້ອຍວ່າມັນແຂງ. ແຂງບໍ່? ໂດຍ ມັນແຂງ ມັນແຂງ. ນີ້ວ່າເຮົາແຊ່ເອົາເຂົ້າໂຕນີ້ປົນເອົານຳນະ. ອໍ ພໍເອົາສີມັນຊື່ໆນະ. ຕ້ອງຊິ ປາໃນລົດ ເຮັດໃຫ້ຫຽງ ໃສ່ ແບ່ງຫຍັງ? ແບ່ງພັນບໍ່? ໂອ້ ເອີ ເອົາຊື້ມາໃຫ້ ເຈົ້າຊິກິນໃຫ້ປີ້ງປາກະເພົາບໍ່? ອັນນີ້ຢາອັນນີ້ເນາະ. ໂດຍ ຢາ ຢາທາງອັນ ໃສ່ໄມ້ ເພິ່ນໄວ້ໃສ່ແມ່ ອັນນີ້ເນາະ ເພິ່ນໃຫ້ມາເພາະວ່າເຮົາບໍ່ໄດ້ເປັນຫຍັງຫຼາຍນະ ວ່າຊິເພິ່ນກໍໃຫ້ມາສ່ຳນີ້ເນາະ. ຄັນປວດກໍກິນ ຄັນບໍ່ປວດກໍບໍ່ກິນ ເພິ່ນວ່ານະ. ຢາແກ້ອັກເສບ ຢາແກ້ອັກເສບຕ້ອງກິນ ຢາແກ້ປວດ ແກ້ປວດ ຢາແກ້ອັກເສບ. ເຫັນບໍ່ ບໍ່ໃຫ້ມັນກຸຍໄປນີ້ນະ ຮຽບຮ້ອຍຕິ. ເອີ ເຂົາໄດ້ເນາະ ປ້າ ເປີດສະແລດ ຊິເປັນລົມ. ລົມເປັດບໍ່? ດຽວໆໆ ມາແລ້ວ ເອົາໄປ ເອີ ເຂົ້າມາໃນຍ່ຽວເນາະ ເຂົ້າມາໃນຍ່ຽວ ເຂົ້າມາໃນຍ່ຽວໃສ່ ເຂົ້າມາໃນຍ່ຽວໃສ່ ຕາຍແລ້ວເຮີ້ຍເນາະ. ເພາະວ່າລາວບໍ່ໄດ້ຖູເລີຍສອງມື້ນີ້. ເອີ ໜຽວພ້ອມນະ ໜຽວພື້ນພ້ອມ. ແມ່ນ ວຽນລົບລາວ. ໂອ້ ບໍ່ຕິແດ່ເນາະ ຈັກຊິເບິ່ງຕົວເອງແດ່ ຢາກເບິ່ງເຮືອນແດ່ກໍບໍ່ໄຫວແດ່ເນາະ. ເຈົ້າວ່າຊິເກັບແລ້ວກໍເອົາ ເອົາພໍດີທີ່ເຂົາຜ່າໄດ້ ແລ້ວກໍວິດໜ້າວິດໜ້າວຽວຢູ່. ມີແຕ່ວ່າລຸງໄປເຮັດນີ້ກ່ອນເດີພີ່ນ້ອງເດີ ຈັ່ງໃດກໍອັນວ່າເຮັດ ໂດຍ ໂດຍ ເດິກ ມັນເດິກແລ້ວເນາະ. ໂດຍ ດຽວກໍໄດ້ເຮັດຢູ່ເຮັດກິນເລີຍ. ເດິກດື່ນນະ ດີແລ້ວ. ໂທລະສັບເຮົາເຄື່ອງໜຶ່ງຢູ່ໃນນັ້ນບໍ່? ເຮົາກໍຊິໄດ້ກັບບ້ານແລ້ວສະບັດນີ້. ເກັບໄວ້ໃຊ້ ກັນແລ້ວກໍຊິເດີນທາງກ່ອນໄດ້ລຸງ. ໂດຍ ໂດຍ ສະບາຍດີເດີພີ່ນ້ອງເດີ. ເອົາ ຍັງວ່າມັນ ຖ່າຍກິນເຂົ້າກັນເລີຍຕິ ບໍ່ຖ່າຍກິນເຂົ້າບໍ່? ບໍ່ ມັນເດິກໄດ໋. ມີແຕ່ວ່າເຮົາມື້ກິນພໍໜຶ່ງກັນກໍໄດ້. ຂ້ອຍກຳລັງວ່າຊິເວົ້າຢູ່ນະ. ຫຍັງນະ? ໂທລະສັບຂ້ອຍໄປສ້ອມ 6 ລ້ານ 3 ສ້ອມໃຫ້ຂ້ອຍແບບນີ້. ນີ້ຫ້າມ ໂອ້ ອັນ S23 ບໍ່? ແມ່ນ ທີ່ມັນຕົກນ້ຳນະພີ່ນ້ອງເອີຍ. ບໍ່ໄດ້ເລີຍບໍ່? ໂພດໂພ ໂອ້ຍ ປານນັ້ນ ອັນນີ້ ໄປໄທແຫຼະ ຊິໃຫ້ປ່ຽນກ້ອງເບິ່ງ ຖາມລາຄາ. ຄືແບບວ່າຂ້ອຍບອກວ່າ ອັນໜ້າຈໍນະ ອັນວ່າເພິ່ນບອກວ່າກ້ອງມັນນະ ຂ້ອຍຖາມວ່າເປັນຫຍັງບໍ່ ວ່າບໍ່ເປັນຫຍັງເນາະ ສະເພາະໜ້າຈໍມັນເສຍ ເພິ່ນວ່າ. ຂ້ອຍກໍສັ່ງວ່າເອົາໜ້າຈໍນະມາ ມັນໜ້າຈໍມາໄດ້ແລ້ວ ບັດວ່າອ້າຍໂທມາແຈ້ງຂ້ອຍວ່າ ກ້ອງມັນບໍ່ໄດ້ເດີ ຄັນຊິປ່ຽນກ້ອງນະ ມັນຕົກຢູ່ປະມານ 4 ລ້ານ 4 ຂ້ອຍວ່າ ເອີ ຊັ້ນກໍເຈົ້າບໍ່ປ່ຽນກໍໄດ້ ກໍບໍ່ປ່ຽນກໍໄດ້ ກໍບໍ່ຕິດໃຫ້ຂ້ອຍ ເຈົ້າຄິດເບິ່ງ. ປ່ອຍໄປຊີ້ເລີຍ ປ່ອຍແບບນີ້ເລີຍ ປ່ອຍຫ້າງແບບນີ້ເລີຍ ປ່ອຍຫ້າງແບບນີ້. ໂອ້ ບໍ່ໄດ້ ມັດມາໃຫ້ຂ້ອຍຢູ່ ມັດມາ ອັນຢາກະຕິວມາມັດມາຕອນແລກນະ ມັດມາແລ້ວບັດຂ້ອຍມາເປີດບັດຄົວອອກແບບນີ້. ກາວລາວບໍ່ດີ ກາວບໍ່ດີເດ້ນີ້ ແມ່ນນັ້ນກໍລາວລືມໃສ່ ມັນບໍ່ໃສ່ ຕ້ອງບໍ່ໃສ່ເລີຍນະ ຄັນວ່າກາວໃສ່ມັນຊິຢູ່ຢູ່. ເຮົາແກະອອກ ຢາກະຕິວແກະອອກເມືອງເລີຍ. ແລ້ວວ່າ ໂອ້ ຂ້ອຍກໍເລີຍວ່າຊິບໍ່ໄປຈານກະໂພດເດ້ພີ່ນ້ອງເອີຍ ຮ້ານນະຕົງຂ້າມກັບສູນຊຳຊຸງ ເສັ້ນໃນເມືອງຫັ້ນ. ມີລູກບອກລູກ ມີຫຼານບອກຫຼານ ຢ່າໄປສ້ອມເດັດຂາດ ມັນເກີນນະ ວ່າງ່າຍ ເຮັດໃຫ້ເຮົາດີກວ່ານີ້ກໍບໍ່ວ່າດອກ. ລາຄາມັນກໍສູງເດ້ ເຮົາຈ້າງເນາະ 6 ລ້ານ 3 ແສນກີບ ໝື່ນບາດນະ ສ້ອມໂທລະສັບໜ່ວຍນີ້ນະ ໃຫ້ກັບມາສະພາບແບບນີ້ ຊິຍ້ອງວ່າມັນດີມັນກໍບໍ່ແມ່ນແຫຼະ ມັນກໍບໍ່ໄຫວນະ ວ່າງ່າຍຊະ ຢາກຍ້ອງວ່າດີຢູ່ ແຕ່ວ່າມັນບໍ່ໄດ້ ບໍ່ໄດ້ ເຮົາກໍເວົ້າຕາມເຫດພາບມັນນີ້ແຫຼະ. ມາແກະແບບນີ້ ຈັກຊິຍ້ອງວ່າດີມັນກໍບໍ່ແມ່ນຫັ້ນນະ. ທາງໜ້າມັນນະໃຊ້ໄດ້ຢູ່ ທາງໜ້າມັນນະ ແຕ່ທາງຫຼັງມັນ ໂອ້ຍ ເນາະ ເມື່ອຍເດ້ ຕຸກຕະເລງຊ້ຳ ຂ້ອຍຍັງເວົ້າຢູ່. ເອີ ມາໄດ້ ແມ່ກໍຊິໄປໄທແລ້ວ ໄປເບິ່ງກ້ອງປ່ຽນ ຂີ່ໄດ້ຈັກເຄື່ອງນະເຮີ້ຍບໍ່? ຫ້າມແຖວຊິ ຫ້າມໃສ ຮະ ໃສ່ ຢູ່ລົດເດ້ ເອົາມາເບິ່ງກ້ອງ ເອົາ ຖາມເບິ່ງກ່ອນພີ່ນ້ອງເອີຍ. ຊັ້ນເດ້ ໂທລະສັບເພິ່ນ ເຂົ້າແລ້ວບໍ່? ເປັນແນວນີ້ແລ້ວ ບໍ່ ຢູ່ໃນຖົງໃນຫຍັງບໍ່? ເຫັນແລ້ວບໍ່? ຊື້ມາໃໝ່ນີ້ ໄປຫາເບິ່ງກັນ ລົງນ້ຳມູກຫຼານກ່ອນ ເຫັນບໍ່? ແມ່ນລືມເຮືອນບໍ່ດີບໍ່ຈັກ. ອ້າວ ຂຶ້ນໄປນະ ເບິ່ງໃນກະເປົາເຮົາຢູ່ນະ ເຫັນບໍ່? ໂອ້ຍ ແມ່ນເນາະ ເຫັນບໍ່? ຕົວນີ້ແຫຼະ ນັ້ນ ໂອ້ຍ ເອົາ ໂອເຄ ຈະໄປ ພໍລະ ຫາຍເບິດໂສກເບິດເສົ້າຊະ ບາດນີ້ພໍລະ ຈັ່ງວ່າກັນ. ເອີ ໄປຊະເນາະ ຫັ້ນລະ ຢູ່ດີມີແຮງ ມີຫຍັງກະຈັ່ງແຈ້ງ ຈັ່ງຫຍັງຈັ່ງວ່າກັນເນາະ. ຂອບໃຈ ຂອບໃຈຫຼາຍໆ. ໂດຍ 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 ໄປ ຫາຍດີຫາຍເຊົາບາດນີ້ເນາະ. ໄປ ເດີນທາງ ໂດຍ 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 ກ່ອນ ບາດນີ້ເມືອພຸ້ນລະ. ມາເກັບເສື້ອຜ້າອີກໄດ໋ພີ່ນ້ອງເອີຍ ທັງແມ່ນ້ອງເປວກໍຕາກ ເສື້ອຜ້າກໍປຽກເນາະ ຈັກຊິຈັ່ງໃດແຫຼະ. ຮະ? ໄປ ໄປ ກັບເລີຍເດີ. ມາຢ້ານດອກ ດູແລເຈົ້າຂອງໃຫ້ພໍ. ແມ່ນແລ້ວ ມີແຕ່ລະວັງແຫຼະ ຍ່າງມັນລື່ນ ລະວັງ. ເມືອເບິ່ງເຮືອນຂ້ອຍຊື່ ນີ້ກໍຣີວິວຢູ່ເຮືອນຂ້ອຍຍັງໜັກກວ່ານີ້ບໍ່? ໂອ້ ເອົາ ຫັ້ນແຫຼະເນາະ ດຽວຂັບລົດຖອຍພີ່ນ້ອງ ແລ້ວມາຕໍ່ກັນຢູ່ເຮືອນໝໍຊຽງກ່ອນບາດນີ້ເນາະ ແລ້ວກໍແມ່ນຈັ່ງວ່າກັນບາດນີ້. ເອົາ ມາຮອດແລ້ວພີ່ນ້ອງ ມາໂດຍພົບເຈີທາງພີ່ນ້ອງເພິ່ນກຳລັງກ້ານປູກ້ານປາຢູ່ເນາະ. ໄປເຮົາບາດນີ້ ໄປລົງກ່ອນ ເປີດປະຕູ ເປີດປະຕູວິວາ. ໂອ້ ພຸ້ນແດ່ເນາະ ຜູ້ ປາດຸກບໍ່ນະ? ອໍ ໂອ້ ປາຄອງນີ້ ຄັນວ່າໃຜລຸໃຜໝັ້ນນີ້ ພໍໄດ້ຢູ່ໄດ້ກິນຢູ່ໜ້າເຮືອນໝໍຊຽງນີ້ພີ່ນ້ອງ ຄອງນີ້. ແຕ່ວ່າເນາະ ບໍ່ ແມ່ນ້ຳ. ປາດຸກ ປາດຸກ. ໂອ້ ອັນນັ້ນເນາະ ໃຊ້ເບວຢູ່ໃສນະ? ຮະ? ພີ້. ໃສຢູ່ໃສ? ຈະ ເມື່ອຍບໍ່ລູກ ເມື່ອຍບໍ່? ເມື່ອຍ. ໃສຢູ່ໃສນະ? ມາ ຫັນໜ້າມາພີ້ ເມື່ອຍຢູ່ບໍ່? ເມື່ອຍ. ເບວໄດ້ແທ້ເມື່ອຍບໍ່? ຊົງຊິບໍ່ເມື່ອຍດອກ ເດັກນ້ອຍນີ້ເນາະ ເດັກນ້ອຍນີ້ຊົງຊິບໍ່ເມື່ອຍດອກ. ເອົາ ເມືອນີ້ກະອາບນ້ຳອາບໃນ ກິນເຂົ້າແລ້ວກະນອນແລ້ວ ບືນໄປໂຮງຮຽນຕໍ່ບາດນີ້. ເປັນໃດເດ້ເນາະ. ເອົາ ດຽວຈອດໄວ້ນອກນີ້ກ່ອນ ດຽວຈັ່ງຈະເອົາເຂົ້າໄປໃນ ເຄຍຂ້າງນອກ ຂ້າງໃນພຸ້ນກ່ອນ. ໄປລູກ ໄປລົງກ່ອນໄປ. ເກີບເຮົາຢູ່ໜ້າ. ຮະ? ແລ້ວກໍ ໂອ້ ເນາະ ເຂົາເຈົ້າກ້ານປາ ໃສ ໂອ້ ກົກໄມ້ກໍລົ້ມແລ້ວນີ້ເນາະ ຖັງລົ້ມປາງາງເລີຍນີ້. ໂອ້ ພີ່ນ້ອງ ຫົກແທ້ນີ້ເນາະ. ຄ່ອຍຂຶ້ນເດີ ຄ່ອຍຂຶ້ນເດີ ເຮືອນມັນປຽກເດີລູກເດີ. ແມ່ເຂົາເອົາປາມາ. ເຮົານີ້ແຫຼະເກັບມາ ຢ່າມັນອອກ ມັນກິນນ້ຳ. ໄປ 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 ກິນ ກິນ ກິນ. ຄ່ອຍຂຶ້ນເດີ ຄ່ອຍຂຶ້ນເທິງເຮືອນເດີ. ເສື້ອບໍ່ປຽກບໍ່ແມ່? ປຽກບໍ່ເລີຍບໍ່ເສື້ອ? ນີ້ພີ່ນ້ອງເອີຍ ເສື້ອຜ້າໜ້າແພ ເອົາໃສ່ຖົງໝີ່ໝົກເອົາ. ໂອ້ຍ ເອົາ ເຂົ້າມາກ່ອນ. ໂອ້ຍ ເອົາ ກິນ. ໄປ ບາດນີ້ພີ່ນ້ອງເນາະ ກະຮອດເຮືອນຮອດຊານເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ສຳລັບທາງອາການກະດຽວຈັ່ງຕິດຕາມເບິ່ງນຳກັນບາດນີ້ພີ່ນ້ອງເນາະ. ແຕ່ວ່າຂະນະລາວກະແຂງແຮງດີຢູ່ພີ່ນ້ອງເນາະ ວ່າໄປນີ້ອອກມາແລ້ວກະທາງແພດເພິ່ນກະໃຫ້ກັບມາ ແລ້ວກະວາງຢາໃຫ້ມາກິນເນາະ. ບາດນີ້ພີ່ນ້ອງ ວຽກໜ້າງານເຮົາກະຈັ່ງວ່າຈັ່ງຄຸຍ ແລ້ວກະຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈຄືເກົ່າຄືເດີມເດີພີ່ນ້ອງເດີເນາະ. ດຽວຄລິບນີ້ທາງບໍ່ຊຽງເນາະ ລາພີ່ລານ້ອງໄປກ່ອນພີ່ນ້ອງເອີຍ. ຕອນນີ້ກະຊິເຂົ້າ 3 ທຸ່ມເນາະ ເດິກໄດ້ພີ່ນ້ອງເນາະ ເພື່ອອາບນ້ຳອາບໃນ ແລ້ວກິນເຂົ້າກິນນ້ຳກະ ໂອ້ ເດິກອີກແລ້ວພີ່ນ້ອງເນາະ. ໄປເນາະ ຢູ່ດີມີແຮງ ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຜູ້ສູ່ຄົນ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ ສະບາຍດີ.